ຫຼາຍຂະໜາດທຸກຄົນເນາະ ຄວາຍຕົວນີ້ເນາະ. ຍາມຄ່ຳໆ ແລ້ວກໍໄລ່ງົວເມືອແລງແລ້ວພີ່ນ້ອງເອີຍເນາະ. ແຊບໆ ພາບບັນຍາກາດ. ຄັບ ທັກທາຍສະບາຍດີ FC ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເນາະ ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກະສະຫວັດດີພີ່ນ້ອງທາງຝັ່ງໄທ ແລ້ວກະຕ່າງປະເທດເນາະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານແຫ່ງໜຶ່ງ ທີ່ຢູ່ໃນຊົນນະບົດ ເປັນໝູ່ບ້ານເລັກໆ ຕັ້ງຢູ່ໃນປ່າພີ່ນ້ອງ ເຖິງບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ທີ່ຫ່າງໄກຈາກຕົວເມືອງ. ຫຼັງຈາກເຮົາມານີ້ກໍຈະໄດ້ຍິນແຕ່ສຽງເຄາະຄວາຍ ສຽງໝາກກະແລັງງົວ ອີ່ຫຍັງຕ່າງໆເນາະ. ພາບບັນຍາກາດເປັນໝູ່ບ້ານເລັກໆ ພີ່ນ້ອງ ໃນບັນຍາກາດຍາມຄ່ຳໆນີ້ເນາະ. ເຮືອນເຂົາເຈົ້າກໍເປັນເຮືອນຊົງທຳມະດາ. ໝູ່ບ້ານນີ້ກໍຄ່ອນຂ້າງລຳບາກທຸກຍາກຂາດເຂີນຫຼາຍໆຢ່າງ ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ. ຫຼັງເຮືອນມີແຕ່ໜຶ່ງ ສອງ ນີ້ພີ່ນ້ອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫຼັງຄາເຮືອນພີ່ນ້ອງ. ສ່ວນຫຼາຍເຂດນີ້ເຂົາເຈົ້າບໍ່ສູ່ຢູ່ເນາະ ເພາະວ່າຍາມລະດູການເກັບກ່ຽວ ຫຼັກໆແຖວນີ້ເຂົາກໍເຮັດນານຳ. ໝູ່ບ້ານແຫ່ງນີ້ເປັນໝູ່ບ້ານເລັກໆ ແຕ່ວ່າກໍມີສັດ ມີງົວຫຼາຍທຸກຄົນເນາະ. ມີຄວາຍເນາະ ມີຄວາຍ ມີທັງງົວພ້ອມ ຫຼາຍທຸກຄົນເລີຍ. ເພງດັງໂປ່ງເປງ ໂປ່ງເປງ ໂປ່ງເປງເຊຍໆຢູ່ເນາະ ທຸກຄົນເລີຍ. ມີພຽງແຕ່ແປດຫຼັງຄາທຸກຄົນເລີຍເນາະ ເລັກໆນ້ອຍໆນີ້. ໂອ້ ນີ້ແຫຼະພີ່ນ້ອງເອີຍ ບໍ່ຮູ້ວ່າອີ່ຫຍັງເຂົາ ອັນນີ້ບໍ່ວ່າຕິ ບໍ່ນອນເສີຍເນາະພີ່ນ້ອງ ຄືຊິບໍ່ແມ່ນດອກເນາະ. ຕົ້ນນີ້ເຂົາເຈົ້າກໍບັກໝົດແລ້ວ. ໂອ້ ເຄາະຄວາຍ ຄວາຍດອນ ຄວາຍເຜືອກທຸກຄົນເນາະ. ຫຼາຍຂະໜາດທຸກຄົນເນາະ ຄວາຍຕົວນີ້ເນາະ. ບຶນໆ ຫຼາຍອີ່ຫຼີເນາະ. ຄວາຍເຈົ້າບໍ່ນີ້? ແມ່ນ ຄວາຍຄົນໃນບ້ານ. ຄວາຍໃນບ້ານໄລ່ໄປຊື່ໆ. ໂດຍ. ຄືຄວາຍເຈົ້າຊັ້ນດອກເນາະ ມັກຫຼາຍໆ. ຄວາຍມີໂຕງາມໆ ຕຸ້ຍໆ ພີໆ ໄດ໋. ເນື່ອງຈາກເປັນຫຍ້າທີ່ ພີ່ນ້ອງເອີຍເນາະ ນີ້ ງາມເນາະ. ໂຕນີ້ເຖິກບັກໃຫຍ່ທຸກຄົນເອີຍ ບໍ່ໄດ້ແຂນເຄາະໂຕນີ້ເນາະ. ພີ່ນ້ອງເອີຍ ທັບໃຈຫຼາຍໝາເນາະ. ໂອ້ ຈ່າຝູງແຊວໆຢູ່ພີ່ນ້ອງເອີຍ. ຍາມຄ່ຳໆ ແລ້ວກໍໄລ່ງົວເມືອແລງແລ້ວພີ່ນ້ອງເອີຍເນາະ. ແຊບໆ ພາບບັນຍາກາດ. ເຂົາເຈົ້າຈະບໍ່ໄດ້ຜຸເລີຍພີ່ນ້ອງເອີຍ. ນີ້ຕອນແລງແລ້ວກໍໄລ່ໝົດແລ້ວເນາະ. ສະດວກສະບາຍໄປອີກແບບເນາະ. ສະບາຍດີ ໄດ້ຫຼາຍບໍ່ຈິລໍນະ? ສອງຄົນນະຄືບໍ່ຂຸດຊະ? ເດັກໂຕເລີຍລະ ເດັກໂຕເລີຍນາງ. ເບິ່ງດູ ມາເບິ່ງດູ. ກໍໄດ້ຫ້າໂຕ ຮອດບໍ່ຫ້າໂຕ? ຈັກໂຕ? ນັບເປັນຢູ່ບໍ່? ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ຮະ? ເຂົ້າ ຊ່ຳນີ້ເລີກແລ້ວ ຊ່ຳນີ້ເນາະ. ສີ່ໂຕ. ຫາກໍໄດ້ສີ່ໂຕ. ໂອ້ ເຮັດຫ້ອງໄດ້ແລ້ວລະ ຮະ? ມັນຫ້ອງໃດ? ຫ້ອງ ປ.1 ບໍ່? ປ.2. ປ.2 ນີ້ກໍ ປ.2 ບໍ່? ຊື່ແນວໃດລະນີ້? ຊື່ສົມ. ຊື່ນາງສົມ. ລາໄດ້ໃຊ້ຊື່ແນວໃດ? ໂດຍ. ໂດຍ. ເຈົ້າອີກນະ? ນ້ອງລຸນດາວ. ນ້ອງລຸນດາວ. ຜູ້ນັ້ນເດ້ຊະ? ດາວມາໄລ. ດາວມາໄລ. ນະ ຂຸດໃຫ້ມັນໄດ້ຫ້າຫົກໂຕພໍດີແລ້ວເນາະ. ເອົາມາປົ່ນບໍ່? ຂຸດເອົາມາປົ່ນບໍ່? ເຮັດແນວໃດກິນ? ຂຸດໝົດແລ້ວນີ້. ກິນ. ຮະ? ຂຸດກິນ. ຂຸດກິນນະ ຂຸດເອົາມາປົ່ນບໍ່ ຫຼືວ່າມາໂຄ້ກິນ? ບໍ່. ນີ້ແຫຼະ ເດັກນ້ອຍເນາະ ໃນຊົນນະບົດພີ່ນ້ອງ ຫຼັງຈາກເລີກໂຮງຮຽນມາເນາະ ຢ່າໄປຫາຫຼິ້ນ ແລ້ວກໍມາຂຸດຈິລໍ ແນວຢູ່ແນວກິນໃນຍາມລະດູການນີ້ເນາະ. ດຸເດີພີ່ນ້ອງ ຢູ່ນີ້ມັນບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ. ຄືເຫັນແຫຼະພີ່ນ້ອງເອີຍເນາະ ເຂົາເຈົ້າກະຫາຂຸດຈິລໍເນາະ ພໍໄດ້ກິນ ພໍໄດ້ຄົວເນາະ. ຫຼັງຈາກເລີກໂຮງຮຽນມາກໍຫ້ອງ ປ.1 ປ.2 ເລີຍນ້ອງເອີຍ. ໂອ້ ເນາະ ລາວຫາບນ້ຳພີ່ນ້ອງເນາະ ແລ່ນໄວຂະໜາດຊ່ຳນີ້ ເດັກນ້ອຍຊ່ຳນີ້ດຸຂະໜາດພີ່ນ້ອງເອີຍ ແວບໆ ຫາບນ້ຳໄວຂະໜາດເນາະ. ໂອ້ ພີ່ນ້ອງເອີຍ ຫາບນ້ຳແຊ່ໆ ເອົາແລ້ວແຖວນີ້ພີ່ນ້ອງ. ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີສັດລ້ຽງຫຼາຍຂະໜາດທຸກຄົນເລີຍນະ ໂດຍສະເພາະຄວາຍເນາະ ຄວາຍພີ່ນ້ອງເອີຍ. ສະບາຍ ລ້ຽງຢູ່ໃນບ້ານ ໃນເຮືອນແຊວໆ ຢູ່ເນາະ ພີ່ນ້ອງ. ມີແຕ່ໂຕງາມໆ ຕຸ້ຍໆ ພີໆ ລຸຍໆ ຢູ່ເນາະ. ສັດລ້ຽງເຂົາເຈົ້ານີ້ຫຼາຍຂະໜາດທຸກຄົນນີ້. ໂອ້ ຕາສະອອນເນາະ ຄວາຍເນາະ ຫຼາຍຂະໜາດ ວຶນໆ ໄປທາງເລິກກໍເຫັນເນາະ. ເຖິງຈະເປັນໝູ່ບ້ານເລັກໆ ແຕ່ກໍອຸດົມສົມບູນໄປດ້ວຍການລ້ຽງສັດນະທຸກຄົນນະ ເນາະ ວຶນຢູ່ເນາະ. ຄົນນີ້ແອ້ມດ້ວຍໄມ້ໄຜ່ເນາະ ແອ້ມດ້ວຍໄມ້ໄຜ່ ແຕ່ຍັງໄຄວ່າມີສັງກະສີມຸງແລ້ວ ຫ້ອງນ້ຳຫ້ອງໃນບໍ່ມີທຸກຄົນເອີຍເນາະ. ນີ້ກໍບໍ່ໄດ້ຢູ່ເຮືອນຊ້ຳນີ້ ມີແຕ່ຫຼານຢູ່ເນາະ. ສະບາຍດີລະ ສະບາຍດີ. ເຮັດພີເລີນະ ຂຸດຈິລໍບໍ່? ເຂົ້າໃຈບໍ່ບ່າວວ່ານີ້ ເຂົ້າໃຈບໍ່? ລາຂຸດຈິລໍບໍ່ນະ? ຢູ່ກັບໃຜແຫຼະ? ຢູ່ກັບໃຜ? ຮະ? ລາວບໍ່ເຂົ້າໃຈນະ ເປັນຊົນເຜົ່ານັ້ນພີ່ນ້ອງ ຊົນເຜົ່າລາວເທິງເນາະ ເຮັດໃຫ້ບໍ່ຮູ້ຈັກເນາະ. ພໍ່ແມ່ເຂົາເຈົ້າກໍບໍ່ຢູ່ ບໍ່ຄ່ອຍຢູ່ ມີຄົນຢູ່ເລີຍນະພີ່ນ້ອງເອີຍເນາະ ເນາະ. ແຕ່ກໍສັດລ້ຽງຫຼາຍໝູ່ບ້ານນີ້ພີ່ນ້ອງເນາະ. ໝູ່ບ້ານຊົນນະບົດເນາະພີ່ນ້ອງ ເຂົາເຈົ້າຫຼິ້ນມາຢາມເນາະ. ເຂດນີ້ມັນບໍ່ມີສັນຍານ ບໍ່ມີໄຟຟ້າເນາະ ຄືເຫັນ ໂອ້ ແຊ່ໆ ຢູ່ເນາະ. ກໍມ່ວນໄປອີກແບບພີ່ນ້ອງເນາະ ຫຼັງຈາກເຂົາເລີກໂຮງຮຽນມາໃນຍາມຄ່ຳໆ ເນາະ. ແຊ່ໆ ຢູ່ເດ້ພີ່ນ້ອງເນາະ. ເຂົາພາກັນຫຼິ້ນມາດອງຢາງເນາະ. ໝູ່ບ້ານຊົນນະບົດພີ່ນ້ອງເອີຍເນາະ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ. ສາຍໄຟນີ້ເຂົາເລີ່ມເນັ່ງມາແລ້ວທຸກຄົນເອີຍ ແຕ່ຍັງບໍ່ໄດ້ເນາະ ຍັງບໍ່ມີໄຟ. ໄດ້ຍິນແຕ່ສຽງໝາກກະແລັງ ສຽງເຄາະຄວາຍ ເຄາະງົວເນາະ. ເຂົາລ້ຽງສັດແບບສະບາຍເດ້ ຕາມທຳມະຊາດ ຄັກຫຼາຍພີ່ນ້ອງເອີຍເນາະ ຫ່າງໄກຈາກຕົວເມືອງ. ເຫັນລົດຄັນໜຶ່ງກາຍກໍຍັງດີເນາະ ບ້ານມາເນາະ ມີແຕ່ສັດລ້ຽງເຕັມຢູ່ພີ່ນ້ອງເອີຍ. ພາບບັນຍາກາດເນາະ ເສຍດາຍທີ່ຍັງບໍ່ໄດ້ໄຟຟ້າຢູ່ພີ່ນ້ອງເອີຍ ໄດ້ແຕ່ຫຼັກມັນເນັ່ງມາເນາະ.